ສະບາຍດີ ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຕອນນີ້ບັນຍາກາດຕອນເຊົ້າໆ ບໍ່ເຊົ້າແລ້ວ ປະມານ 10 ໂມງແລ້ວ ນອນຕື່ນສວຍພໍດີນີ້. ນ້ອງໄຊມາຢາມ ນ້ອງໄຊມາຢາມ. ສະບາຍດີ ສະບາຍດີ. ມາຮອດມື້ຄືນນີ້ ແມ່ນ ມາຮອດປະມານຈັກໂມງວະ ປະມານ 6 7 ໂມງ 6 7 ໂມງນີ້ແຫຼະ. ແລ້ວກໍຖືກຍາມຝົນເດ້ ໂອ້ ຄ່ອນຂ້າງລຳບາກ ເອົາລົດຖິ້ມໄວ້ກາງທາງ ແມ່ນ ຍ່າງເຂົ້າມາກັບອັນ AB ຫັ້ນເນາະ ແຕ່ວ່າ AB ລັກກັບກ່ອນ ລັກກັບກ່ອນ. ມື້ນີ້ນອນຍາມອາຄານ້ອຍ ໂອ້ ແບບນອນຫຼັບຝັນດີສຸດ ຝົນເດ້ເນາະ ໂອ້ ຫຼັບດີສຸດ ເຢັນດີ. ຕອນນີ້ເຂົາເອີ້ນວ່າ ບໍ່ແມ່ນເຊົ້າແລ້ວ ປະມານ 8 9 ໂມງແລ້ວທຸກຄົນ. ເຮົາຊິເອົາໂດຣນບິນເບິ່ງມຸມສູງນະ ຫຼັງຈາກນັ້ນແລ້ວກໍດຽວເຮົາຊິໄປອັນ ເກັບຜັກກູດຜັກແມ່ນຫຍັງ ກິນເຂົ້າສາມັກຄີແລ້ວຄ່ອຍກັບເນາະ. ໂດຍ ໂອເຄ ດຽວນີ້ເຮົາຢາກໄດ້ມຸມສູງ ດຽວເຮົາຊິໃຫ້ FC ໄດ້ເບິ່ງກັນ. ເອົາຂຶ້ນ ເອົາຂຶ້ນພີ້ ເອົາຂຶ້ນພີ້. ມາຈັບ ຈັບເອົາກໍໄດ້. ສັນຍານ ນີ້ເນາະ ຝາກຜົນງານໄດ້ ຊ່ວງນີ້ເຮັດແມ່ນຫຍັງຢູ່? ເພິ່ນເປັນດີເຈເດ້ ດີເຈແຈມຟາມໝໍ້ເດີເນາະ. ຄົນຕິດຕາມເທົ່າໃດແລ້ວເຈມຕອນນີ້? 140,000 140,000 ແລ້ວແມ່ນບໍ່? 140,000 ຢູ່ ທາງຕິກຕັອກກໍ 280,000 ທາງຕິກຕັອກກໍ 280,000. ບໍ່ທຳມະດາເດ້ ຢູ່ລາວນີ້ ຄົນຕິດຕາມເປັນແສນສອງແສນເນາະ ກໍຊິໄດ້ມາ ໂອ້ ຍາກເດ້. ເນາະ ເບິ່ງມຸມສູງມັນກັນ ຂຶ້ນ ແລ້ວກໍເຮົາຊິເອົາໄປພຸ້ນ ແລ້ວກໍຂຶ້ນມາຖ່າຍຫຼາຍໆມຸມເບິ່ງ. ຮູ້ສຶກວ່າຝົນຊິຕົກ. ຖ້າຕື່ນເຊົ້າໜ້ອຍໜຶ່ງນີ້ ເຮົາຈະໄດ້ເຫັນໝອກແລ້ວທຸກຄົນ ແຕ່ວ່າເນື່ອງຈາກວ່າສອງອ້າຍນ້ອງເຮົາຕື່ນສວຍໂພດ. ຫຼານກໍເຫັນເຈົ້າເຂົ້າປ່າແລ້ວກໍໜີໄປທາງໃດ. ເມນູມື້ນີ້ກໍຄືເຮົາຂົ້ວຜັກກູດໃສ່ອັນນີ້ເນາະ ປາ ໃສ່ປາດຸກເດີທຸກຄົນເດີ. ເມນູກິນງ່າຍໆ ແລ້ວກໍຊິເຮັດເຂົ້າຜັດເນາະ ເຮັດເຂົ້າຜັດແລ້ວກິນ. ອ້າວ ຊິແຊບເນາະ. ບໍ່ໄດ້ກິນດົນແລ້ວເດ້ນີ້ ເພາະວ່າຜັກກູດຢູ່ພີ້ນີ້ມັນຫຼາຍ ຜັກກູດນ້ຳ ອຸດົມສົມບູນ ເນາະ ອຸດົມສົມບູນ ແລ້ວກໍອໍແກນິກນະ ປອດສານພິດ ມັນເກີດຂຶ້ນເອງຕາມທຳມະຊາດເລີຍ. ຈັ່ງໃດ ໄດ້ຫຼາຍບໍ່ ໄດ້ຫຼາຍບໍ່ວິດີໂອ? ໄດ້ຫຼາຍມຸມຢູ່. ໂອ້ ບິນຂຶ້ນໄປມັນເຫັນວິວທຳມະຊາດ ເຫັນແບບບັກຫຼາຍບັກງາມ. ເສຍດາຍເຮົາມາແບບວ່າຕື່ນສວຍໜ້ອຍໜຶ່ງເນາະ ບໍ່ແມ່ນໃນຕອນນັ້ນນີ້ ດຽວອັນປະມານ 6-7 ໂມງນີ້ໝອກປົກຄຸມແຖວນີ້ໝົດ. ແມ່ນ. ຕື່ນສວຍໂພດ. ຫຍັງກໍຟ້າບໍ່ແດດ. ແມ່ນໆ. ມັນຝົນຕົກເນາະ. ເອີ ທາງອັນນັ້ນແຫຼະ ທາງສະບາຍລະ ເຄື່ອງນີ້ກໍຕັ້ງມາຢູ່ພຸ້ນ. ອໍ ຍັງວ່າຢູ່ເດ້ ທາງວານມານີ້ ບໍ່ວ່າທາງເຮົາຍ່າງມານີ້ ເອົ້າ ແລ້ວຂົນເຄື່ອງຂົນຫຍັງມານີ້ເຮັດຈັ່ງໃດຊີ້ນະ. ອໍ ຍ່າງຂຶ້ນມາແລ້ວມັນເຫັນອີກທາງ ທາງລົດທາງໜຶ່ງເນາະ. ເອີ ແປງໃໝ່ ໄປຫາເຈາະ. ໂອ້ ຕໍ່ໜ້າຕໍ່ໄປອີກປີສອງປີເນາະ ວ່າ ໄດ້ເຂົ້າທີ່ເຂົ້າທາງແລ້ວກໍ ແມ່ນ ເປັນຈຸດພັກຜ່ອນເລີຍ ເປັນຈຸດ ເປັນຈຸດພັກຜ່ອນໄດ້ເລີຍ. ມີປາ ມີເປັດ ມີໄກ່ໝົດ ມີໝາກໄມ້ ມີຂຶ້ນ ເຮັດສະລອຍນ້ຳຄືອ້າຍວ່ານີ້ ເອີ ສະບາຍ. ເຮັດສະລອຍນ້ຳຢູ່ຫັ້ນເນາະ. ເອີ ເປັນບ່ອນທີ່ກາງເຕັນນອນໄດ້ສະບາຍ ພັກຜ່ອນຊິວໆເນາະ. ມີແບບນີ້ແຫຼະ ໃຈເຮົາມັກ ມັນບໍ່ວຸ່ນວາຍກັບໃຜ ຫຍັງກໍຢູ່ແລ້ວມັນມີຄວາມສຸກ. ຄືນ້ອງວ່າແຫຼະ ໃຫ້ອັນໄມ້ມາເດີ. ອ້າຍໄມ້ມັກແຫຼະ ລາວຕິດແຫຼະ ເຫັນໄປນອນນາຕະຫຼອດ. ແມ່ນ ມັກຄ້າຍໆກັນນະ ນ້ອງກັບອ້າຍ ສະໄຕລ໌ດຽວກັນ. ຄືອ້າຍຄືກັນ. ຊິວໆ ແຄມປິງປ່າພຸ້ນ ໂອ້ ຂອງມັກເລີຍ. ຫຼັງຈາກກິນເຂົ້າກິນນ້ຳອີ່ມແລ້ວກໍອອກມາເນາະ ອອກມາຊິກັບໄປບ້ານໜ້ອຍໜຶ່ງ ເຮົາຊິໄປລົງຄລິບວິດີໂອ ຄືປົກກະຕິເຮົາຂຶ້ນມາຢູ່ພູນີ້ນະ ເວລາລົງຄລິບເນາະ ຂຶ້ນມາຢູ່ພູນີ້ ແຕ່ວ່າເນື່ອງຈາກວ່າຊ່ວງນີ້ຝົນຕົກ ແລ້ວກະແມ່ນຫຍັງເກາະ ຝົນຕົກແລ້ວກໍມັນບໍ່ມີແດດຫັ້ນນະ ເຮົາໃຊ້ໄຟຟ້າໂຊລາເຊວເດ້ ບໍ່ມີບ່ອນສາກໄຟ ຕ້ອງໄດ້ກັບໄປສາກໄຟຢູ່ເຮືອນ ເຖິງກັບມາອີກ ກິນເຂົ້າ ເຮົາມານອນຄືນໜຶ່ງເນາະເຈມເນາະ ນອນຄືນ ກັບມາ. ເອີ ມາຊ່ວງອັນໜ້າໜາວ ຊ່ວງອັນພໍດີ ຊ່ວງອັນເຂົ້າດາວແມ່ນຫຍັງນີ້ຄັກນະ. ຕົງນັ້ນເນາະ. ເຜົາອັນເຜືອກເຜົາມັນກິນ ມັກສຸດຢູ່ ແບບບັນຍາກາດແບບນີ້ ສຸດໆເລີຍ ງຽບສະຫງົບເນາະ. ດຽວເຮົາຊິໃຫ້ອັນມຸມສູງທີ່ອັນໄດ້ເຫັນໃນຄລິບນີ້ແຫຼະ ອັນນີ້ແຫຼະເນາະ ງຽບແລະບໍ່ມີຄົນຢູ່ເລີຍ ບັນຍາກາດລ້ວນໆ. ນີ້ເຮົາກໍໄດ້ຖ່າຍໃຫ້ທຸກຄົນໄດ້ເບິ່ງກັນ ແບບວ່າ ການໃຊ້ຊີວິດຢູ່ສວນ ປະມານນີ້ ຄົນດຽວອີກ. ຕອນແລກມີສາມສີ່ຄົນ ມີຫຼານໄດ້ແລ້ວ ເຂົາມີງານມີວຽກຢູ່ບ້ານແລ້ວກັບໄປ. ໂອເຄ ຕອນນີ້ເຮົາຕ້ອງໄດ້ຍ່າງອອກໄປຫາລົດນ້ອງຊາຍເຂົາ ເຂົາປະຢູ່ພຸ້ນ ມື້ວານນີ້ຍ່າງມາ ໂຕທາກຫຼາຍເນາະ. ແມ່ນ ທາກຫຼາຍ ໜ້າຝົນ. ໂອ້.